ເລຂາທິການໃຫຍ່ປະທານປະເທດຫວຽດນາມ ໄດ້ຕ້ອນຮັບຮອງນາຍົກລັດຖະມົນຕີສາທາລະນະລັດປະຊາທິປະໄຕປະຊາຊົນລາວ. ໃນວັນທີ 16 ມິຖຸນາ ທີ່ສຳນັກງານໃຫຍ່ສູນກາງພັກຄອມມູນິດຫວຽດນາມ, ທ່ານ ໂຕ ເລິມ ເລຂາທິການໃຫຍ່ປະທານປະເທດຫວຽດນາມ ໄດ້ຕ້ອນຮັບທ່ານ ຄຳພັນ ພົມມະທັດ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງຍຸຕິທຳ ສາທາລະນະລັດປະຊາທິປະໄຕປະຊາຊົນລາວ ເນື່ອງໃນໂອກາດທີ່ເດີນທາງໄປຢ້ຽມຢາມ ແລະ ເຂົ້າຮ່ວມກອງປະຊຸມຍຸຕິທຳຂອງບັນດາແຂວງທີ່ມີຊາຍແດນຮ່ວມຫວຽດນາມ-ລາວຄັ້ງທີ 7 ທີ່ຈັດຂຶ້ນຢູ່ທີ່ສາທາລະນະລັດສັງຄົມນິຍົມຫວຽດນາມ. ໃນການຕ້ອນຮັບນີ້, ທ່ານ ໂຕ ເລິມ ເລຂາທິການໃຫຍ່ປະທານປະເທດຫວຽດນາມ ກໍໄດ້ຕີລາຄາສູງເຖິງຄວາມໝາຍສຳຄັນຂອງການຢ້ຽມຢາມ ແລະ ເຮັດວຽກຢູ່ສາທາລະນະລັດສັງຄົມນິຍົມຫວຽດນາມຂອງຄະນະຜູ້ແທນລາວ, ເຊິ່ງສືບຕໍ່ສະແດງໃຫ້ເຫັນເຖິງຄວາມສຳຄັນ ແລະ ການຈັດລຳດັບບຸລິມະສິດສູງສຸດໃນການຮັກສາ ແລະ ເສີມຂະຫຍາຍສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດລາວ-ຫວຽດນາມ, ພ້ອມທັງແບ່ງປັນບາງຂໍ້ມູນກ່ຽວກັບການປະຕິຮູບວຽກງານຍຸຕິທຳຂອງຫວຽດນາມໃນໄລຍະທີ່ຜ່ານມາ. ທ່ານ ໂຕ ເລິມ ຢືນຢັນວ່າ ຫວຽດນາມຍາມໃດກໍໃຫ້ຄວາມສຳຄັນ ແລະ ຈັດລຳດັບບຸລິມະສິດສູງສຸດໃຫ້ແກ່ການຮັກສາ ແລະ ເສີມຂະຫຍາຍສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ, ການຮ່ວມມືຮອບດ້ານ ແລະ ການເຊື່ອມໂຍງຍຸດທະສາດລາວ-ຫວຽດນາມ ເພື່ອເປັນການຍ້ອງຍໍຜົນສຳເລັດ ໃນການຮ່ວມມືອັນດີງາມຂອງທັງສອງຂະແໜງຍຸຕິທຳ. ທ່ານ ໂຕ ເລິມ ໄດ້ສະເໜີໃຫ້ທັງສອງຝ່າຍສືບຕໍ່ເພີ່ມທະວີການແລກປ່ຽນຂໍ້ມູນ ແລະ ປະສົບການໃນການເຮັດວຽກ ແລະ ຍົກສູງຄວາມສາມາດໃຫ້ແກ່ພະນັກງານຍຸຕິທຳ. ສຳລັບກອງປະຊຸມຍຸຕິທຳຂອງບັນດາແຂວງຊາຍແດນຫວຽດນາມ-ລາວ, ທ່ານເລຂາທິການໃຫຍ່ປະທານປະເທດຫວຽດນາມ ໄດ້ສະເໜີໃຫ້ຂະແໜງຍຸຕິທຳຂອງທັງສອງປະເທດ ຕ້ອງປະສານງານກັນຢ່າງຫ້າວຫັນ ເພື່ອແກ້ໄຂບັນຫາທີ່ເກີດຂຶ້ນໃນຊາຍແດນໃຫ້ລຸລ່ວງ, ສ້າງເງື່ອນໄຂອຳນວຍຄວາມສະດວກໃຫ້ແກ່ປະຊາຊົນຂອງທັງສອງປະເທດໃນການຄ້າຂາຍ ແລະ ດຳລົງຊີວິດຢ່າງໝັ້ນຄົງ, ປະກອບສ່ວນເສັ້ນຊາຍແດນລາວ-ຫວຽດນາມໃຫ້ເປັນຊາຍແດນແຫ່ງສັນຕິພາບ, ມິດຕະພາບ, ມີສະຖຽນລະພາບ ແລະ ພັດທະນາຢ່າງຍືນຍົງ. ທ່ານ ຄຳພັນ ພົມມະທັດ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງຍຸຕິທຳລາວ ໄດ້ລາຍງານຕໍ່ທ່ານ ໂຕ ເລິມ ກ່ຽວກັບສະພາບການດຳເນີນວຽກງານຍຸຕິທຳຂອງລາວໃນໄລຍະທີ່ຜ່ານມາ, ພ້ອມທັງຢືນຢັນວ່າ ກະຊວງຍຸຕິທຳລາວຈະສືບຕໍ່ປະສານງານຢ່າງໃກ້ຊິດກັບກະຊວງຍຸຕິທຳຫວຽດນາມ ເພື່ອປັບປຸງໂຄງສ້າງ ແລະ ລະບົບກົດໝາຍໃຫ້ສົມບູນ, ຕອບສະໜອງຄວາມຕ້ອງການໃນການພັດທະນາປະເທດ, ພ້ອມທັງປະກອບສ່ວນຮັກສາ ແລະ ສືບສານສາຍພົວພັນຄວາມສາມັກຄີພິເສດລາວ-ຫວຽດນາມໃຫ້ໝັ້ນຄົງຕະຫຼອດໄປ.